ສະບາຍດີທຸກຄົນ, ວິດີໂອມື້ນີ້ແມ່ນວິທີເຮັດກ້ຽວເນາະ. ເຮົາມາກຽມຜັກຂົມ ຫຼື ນ້ຳຢານາງກະໄດ້, ເອົາມາໄວ້ປະສົມກັບແປ້ງ, ເພາະມື້ນີ້ເຮົາຈະເຮັດກ້ຽວເປັນສີຂຽວ. ເຮົາຈະບໍ່ໃສ່ນ້ຳຫຼາຍເກີນໄປ, ເພາະສີມັນຈະບໍ່ເຂັ້ມ. ທາງຂ້າງແມ່ນນ້ຳແຄຣອດ, ເອົາໄວ້ມາປະສົມກັບແປ້ງ ເພື່ອຈະໄດ້ກ້ຽວເປັນສີເຫຼືອງ. ອັນນີ້ແມ່ນປະລິມານຂອງແປ້ງຕໍ່ນ້ຳ. ໃຊ້ແປ້ງເຂົ້າສາລີ ຫຼື ແປ້ງອະເນກປະສົງ. ແບ່ງນ້ຳໃສ່ເທື່ອລະໜ້ອຍ ຫຼື ແບ່ງເປັນສອງສາມເທື່ອ, ເພາະເຮົາຈະສາມາດປັບປະລິມານຂອງນ້ຳໃສ່ໜ້ອຍ ຫຼື ຫຼາຍກະໄດ້. ແລ້ວລະເຮົາມານວດຕື່ມອີກປະມານ 4 ຫາ 5 ນາທີໃຫ້ແປ້ງນຽນ. ນວດແລ້ວແລ້ວ ລະເຮົາເອົາແປ້ງມາພັກໄວ້ປະມານ 30 ຫາ 60 ນາທີ. ໂຮຍແປ້ງໃສ່ຖ້ວຍ ເພື່ອບໍ່ໃຫ້ກ້ອນແປ້ງຕິດຖ້ວຍ, ແລ້ວເອົາຟິມຫໍ່ອາຫານມາຫໍ່ໄວ້ ຫຼື ເຮົາຈະເອົາຜ້າມາປົກ ແລ້ວເອົາຝາໝໍ້ປິດໄວ້ກະໄດ້. ສຳລັບຜັກ ເຮົາຈະໃສ່ໜ້ອຍ ຫຼື ຫຼາຍກໍແລ້ວແຕ່ເຮົາມັກເນາະ. ໂຮຍນ້ຳມັນໃສ່ຜັກທີ່ຊອຍແລ້ວໆ ເພື່ອປ້ອງກັນບໍ່ໃຫ້ນ້ຳຊຶມອອກມາຈາກຜັກ. ເຮົາຈະຂະໂລນໄປທາງທິດດຽວກັນ. ໄວ້ເຂົ້າຈີນໜຶ່ງບ່ວງກັບນ້ຳແຄຣອດ. ເພື່ອໃຫ້ຊີ້ນນຽນນຸ້ມ, ໃຊ້ນ້ຳປັ່ນແຄຣອດກັບນ້ຳປັ່ນຜັກຂົມທີ່ເຫຼືອ ເອົາມາປະສົມໃສ່ກັບຊີ້ນໝູສັບ. ຖ້າບໍ່ມີ, ເຮົາຈະໃຊ້ນ້ຳທຳມະດາມາປະສົມກະໄດ້. ຖ້າໃຊ້ມືຂະໂລນ, ເຮົາຈະຂະໂລນໄປທາງທິດດຽວກັນ ເພື່ອບໍ່ໃຫ້ມັນເລະ. ຕື່ມນ້ຳລົງໄປເທື່ອລະໜ້ອຍ, ແລ້ວໆ ລະເຮົາມາໃສ່ເຄື່ອງປະກອບ. ຫຼັງຈາກໃສ່ເຄື່ອງປຸງແລ້ວໝົດແລ້ວ, ເຮົາຈະໃຊ້ນ້ຳມັນງາ ແລະ ນ້ຳມັນມະກອກມາເຄືອບໃສ່ແກ້ວໄວ້ ເພື່ອບໍ່ໃຫ້ນ້ຳຊຶມອອກມາ ເຮັດໃຫ້ມັນເລະ ຫໍ່ຍາກ. ຫຼືເຮົາຈະໃຊ້ນ້ຳມັນເຮັດກິນທຳມະດາມາເຄືອບກະໄດ້. ຫຼັງຈາກພັກກ້ອນແປ້ງໄວ້ປະມານ 30 ນາທີ ແລ້ວເຮົາກໍມາເຮັດແຜ່ນຄ້ຽວ. ນວດຕື່ມອີກ 3 ນາທີໃຫ້ມັນນຽນເຂົ້າກັນ. ຂຽງນ້ອຍແລ້ວເຮົາມາແບ່ງແປ້ງອອກເຮັດເທື່ອລະໜ້ອຍ ແລ້ວເອົາແປ້ງທີ່ເຫຼືອໄປປົກໄວ້ເພື່ອບໍ່ໃຫ້ມັນແຫ້ງ. ແບ່ງແປ້ງເປັນກ້ອນໆເທົ່າກັນ ແລ້ວເອົາແປ້ງໂຮຍໃສ່ເພື່ອບໍ່ໃຫ້ມັນຕິດກັນ. ເຮັດເທື່ອໜຶ່ງປະມານ 10 ແຜ່ນ ແລ້ວເອົາມາຫໍ່ ເພາະຖ້າປະໄວ້ດົນແຜ່ນຄ້ຽວຈະແຂງ ຫໍ່ຍາກ. ຫຼືເຮົາຈະເອົາໄປປົກໄວ້ກໍໄດ້ ແຕ່ລະວັງມັນຈະຕິດກັນ. ກິ້ງແຜ່ນຄ້ຽວໃຫ້ເປັນວົງມົນ. ເວລາກິ້ງເຂົ້າໄປຈະໃຊ້ແຮງເນັ້ນໜ້ອຍໜຶ່ງ, ເວລາກິ້ງອອກມາແມ່ນຈະບໍ່ໃຊ້ແຮງເນັ້ນ. ກິ້ງໄປນຳ ໝູນໄປນຳ. ທາງກາງຂອງແຜ່ນຄ້ຽວຈະໜາໜ້ອຍໜຶ່ງ, ເວລາເຮົາຫໍ່ໃສ່ຄ້ຽວມັນຈັ່ງບໍ່ຊອດອອກມາ. ເຮັດຄ້ຽວກິນເອງຈະໜຽວນຸ້ມກວ່າ ແລະ ແຊບກວ່າໄປຊື້ແຜ່ນຄ້ຽວຢູ່ຕາມຊຸບເປີມາເກັດ. ບີບທາງກາງໃຫ້ແໜ້ນຕິດກັນ ແລ້ວຈັ່ງພັບທາງຂ້າງຂອງຄ້ຽວ. ໄສ້ຄ້ຽວຈະບໍ່ໃສ່ຫຼາຍເກີນໄປ, ດຽວມັນຈະຊວດອອກມາແລ້ວຫໍ່ຍາກ. ແລ້ວລະເຮົາກົດຊ້ຳຕາມແຄມອີກ ເພື່ອໃຫ້ມັນປິດສະໜິດ, ບໍ່ໃຫ້ມັນຮົ່ວອອກມາເວລາເຮົາຕົ້ມ. ຕິດຕາມວິດີໂອຕອນຕໍ່ໄປ ແມ່ນວິທີຫໍ່ຄ້ຽວແຕ່ລະແບບ ແລະ ວິທີທອດຄ້ຽວເນາະ. ຄ້ຽວທີ່ຫໍ່ແລ້ວໆ ເຮົາຈະເອົາມາຕົ້ມກິນຕອນນີ້ເລີຍກໍໄດ້ ຫຼືເຮົາຈະເອົາໄປເກັບໄວ້ໃນຕູ້ແຂງປະມານຊົ່ວໂມງເຄິ່ງ ໃຫ້ມັນແຂງແລ້ວເອົາອອກມາຫໍ່ໄວ້ ເພື່ອບໍ່ໃຫ້ມັນແຫ້ງ ແລະ ແຕກ. ຈາກນັ້ນກໍເອົາໄປເກັບໄວ້ໃນຕູ້ແຂງ. ເຮົາຈະເອົາຄ້ຽວໄປຕົ້ມ, ໄປທອດ ຫຼືເອົາໄປໜຶ້ງກິນກໍໄດ້. ສຳລັບຂ້ອຍເອງແມ່ນມັກເອົາໄປທອດກິນ. ວິທີເຮັດຄ້ຽວຈີນກໍເຮັດແລ້ວໆ. ຂອບໃຈທຸກໆຄົນທີ່ຕິດຕາມເບິ່ງ.